ສະບາຍດີທ່ານຜູ້ຊົມໝົດທຸກຄົນ, ກະຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ຕອນນີ້ອຸ່ນໃຈກຳລັງຂ້າມຂົວແມ່ນ້ຳຂອງຢູ່ທີ່ປາກເຊນັ້ນເອງ, ກຳລັງຈະເດີນທາງໄປທີ່ວັດພູຈຳປາສັກພີ່ນ້ອງ. ສຳລັບວິດີໂອນີ້ອຸ່ນໃຈຈະພາໄປເບິ່ງບັນຍາກາດຕາມຖະໜົນຫົນທາງຈາກປາກເຊໄປຫາທີ່ວັດພູ ແລ້ວກໍຈະພາຊົມວັດພູໃນລະດູການນີ້ເນາະ ຈະເປັນຈັ່ງໃດພີ່ນ້ອງ. ຊ່ວງທ້າຍລະດູແລ້ງກຳລັງຈະເຂົ້າລະດູຝົນ, ຈະເລີ່ມເຂົ້າລະດູ low season ສຳລັບນັກທ່ອງທ່ຽວ. ປົກກະຕິອຸ່ນໃຈມາເຂດນີ້ ຫຼືວ່າໄປວັດພູ ກໍຈະມາຊ່ວງລະດູການທ່ອງທ່ຽວ, ຊ່ວງທີ່ວ່າມີນັກທ່ອງທ່ຽວຫຼາຍໆ. ແຕ່ວ່າຕອນນີ້ລອງໄປເບິ່ງຊ່ວງ low season ແບບນີ້ວ່າຈະເປັນຈັ່ງໃດ. ຢູ່ເທິງພຸ້ນກະເປັນພູສະເຫຼົາພີ່ນ້ອງ, ເຫັນພະພຸດທະຮູບອົງໃຫຍ່ເລີຍ, ກະສາມາດຂຶ້ນໄປເທິງພຸ້ນໄດ້ ເບິ່ງວິວເມືອງປາກເຊ ກະສວຍງາມພີ່ນ້ອງ. ເຂດນີ້ເລີ່ມຂຽວງາມແລ້ວ, ລຽບສອງຂ້າງທາງພີ່ນ້ອງ, ຕົ້ນໄມ້ໃບຫຍ້າກະເລີ່ມຂຽວງາມ ຫຼັງຈາກຝົນມາຫຼາຍຫ່າເຕີບແລ້ວເນາະ, ໃກ້ຈະເຂົ້າລະດູຝົນເຕັມທີ່ລະ. ສວຍງາມເລີຍພີ່ນ້ອງ, ສວຍງາມສອງຂ້າງທາງ. ຖະໜົນຫົນທາງກະຖືວ່າດີເນາະ, ໂດຍລວມແລ້ວດີພີ່ນ້ອງ. ໄລຍະທາງຈາກປາກເຊໄປຫາທີ່ວັດພູນີ້ກະ 40 ກວ່າກິໂລແມັດ, ອາດຈະໃຊ້ເວລາປະມານຊົ່ວໂມງໜຶ່ງ, ເພາະວ່າເສັ້ນທາງດີຫຼາຍພີ່ນ້ອງ, ຖະໜົນຫົນທາງນີ້ຖືວ່າດີເລີຍລະ. ທາງກະບໍ່ໄດ້ຄົດໂຄ້ງປານໃດເນາະ. ມາຮອດແລ້ວວັດພູຈຳປາສັກພີ່ນ້ອງ. ຕອນນີ້ກຳລັງນັ່ງລົດໄຟຟ້າຂຶ້ນໄປ, ຫຼັງຈາກເຮົາຊື້ປີ້ເຂົ້າຊົມເປັນທີ່ຮຽບຮ້ອຍ ແລ້ວກະຕ້ອງໄດ້ນັ່ງລົດໄຟຟ້າຂຶ້ນໄປຫາໂຕຜາສາດຫີນ. ຮອດແລ້ວພີ່ນ້ອງ, ຜາສາດຫີນວັດພູຈຳປາສັກເນາະ, ກະຄືມໍລະດົກໂລກຂອງລາວນັ້ນເອງ. ກະຖືວ່າສະຖານທີ່ດັ່ງກ່າວນີ້ ຕອນນີ້ບໍ່ມີນັກທ່ອງທ່ຽວພີ່ນ້ອງ, ເພາະວ່າເຮົາມາຮອດຈຸດນີ້ຢາກວ່າຄ່ຳເນາະ, ຢາກວ່າຄ່ຳ. ປົກກະຕິແລ້ວເພິ່ນປິດກະໜ້າຈະແມ່ນປະມານ 5 ໂມງເນາະ, ແຕ່ວ່າຕອນນີ້ເຮົາມາຮອດກະ 5 ໂມງແລ້ວພີ່ນ້ອງ, ແຕ່ເພິ່ນອະນຸຍາດໃຫ້ເຂົ້າມາໄດ້. ນັກທ່ອງທ່ຽວນີ້ຖືວ່າບໍ່ມີ, ສວຍງາມ, ງຽບສະຫງົບ. ສະຖານທີ່ອຸ່ນໃຈມາແຕ່ລະເທື່ອນີ້ຈະມາຊ່ວງລະດູການທ່ອງທ່ຽວ, ນັກທ່ອງທ່ຽວນີ້ເຕັມເລີຍພີ່ນ້ອງ, ບໍ່ວ່າຈະເປັນນັກທ່ອງທ່ຽວຈາກປະເທດໄທ, ຫວຽດນາມ, ກຳປູເຈຍ ຫຼືວ່າຊາວຢູໂຣບເນາະ, ກະມາຫຼາຍສົມຄວນ. ເພາະວ່າສະຖານທີ່ດັ່ງກ່າວກໍເປັນສະຖານທີ່ມໍລະດົກໂລກເນາະ ທີ່ວ່າໄດ້ມີການຍອມຮັບເປັນແຫຼ່ງມໍລະດົກໂລກຈາກອົງການຢູເນສໂກຕັ້ງແຕ່ປີ 2001 ເນາະພີ່ນ້ອງ. ກະຖືວ່າເປັນມໍລະດົກໂລກແຫ່ງທີສອງຈາກສາມແຫ່ງພີ່ນ້ອງ, ກະຄືຫຼັກໆກະຄືຫຼວງພະບາງເນາະ ເປັນມໍລະດົກໂລກແຫ່ງທີໜຶ່ງ, ແຫ່ງທີສອງກະຄືວັດພູນີ້ ແລ້ວກະແຫ່ງທີສາມກະຄືທົ່ງໄຫຫີນນັ້ນເອງ ທີ່ວ່າໄດ້ຍອມຮັບຈາກອົງການຢູເນສໂກ ຮັບເຂົ້າເປັນມໍລະດົກໂລກຂອງລາວນັ້ນເອງພີ່ນ້ອງເອີຍ. ສ່ວນວ່າຜາສາດຫີນວັດພູອັນເກົ່າແກ່ແຫ່ງນີ້ ເປັນບູຮານສະຖານທີ່ຕັ້ງເດັ່ນຢູ່ເທິງໂນນພູ ແລະ ພູບ່ອນນີ້ເຄີຍເປັນສະຖານທີ່ສັກສິດ ແລະ ແຫຼ່ງອາລະຍະທຳບູຮານເຖິງສາມສະໄໝນຳກັນ ກະຄືຕັ້ງແຕ່ສະໄໝອານາຈັກເຈັນລະ ແລະ ຕໍ່ມາອານາຈັກຂອມ ແລະ ສຸດທ້າຍກະຄືອານາຈັກລ້ານຊ້າງ. ແລະ ວັດພູໄດ້ມີການເລີ່ມສ້າງຕັ້ງແຕ່ສະຕະວັດທີ 6, ຈາກນັ້ນກະໄດ້ມີການຕໍ່ເຕີມຕາມຍຸກຕາມສະໄໝຈົນເຖິງສະຕະວັດທີ 15. ວັດພູເປັນບູຮານສະຖານທີ່ໄດ້ອິດທິພົນທາງດ້ານວັດທະນະທຳມາຈາກຫຼາຍແຫ່ງ, ເຊິ່ງລວມມີສິລະປະຂອມ, ຮິນດູ ແລະ ພຸດ. ຫຼັງຈາກຫຼາຍສະຕະວັດຂອງການປ່ອຍປະລະເລີຍ ຫຼືວ່າລີ້ຊ່ອນຢູ່ໃນປ່າເນາະ, ແຕ່ຫຼັງຈາກນັ້ນຈົນມາຮອດປີ ຄ.ສ. 1914 ກໍໄດ້ມີນັກສຳຫຼວດຊາວຝຣັ່ງມາຄົ້ນພົບສະຖານທີ່ດັ່ງກ່າວ. ແຕ່ວ່າຫຼັງຈາກນັ້ນກະໄດ້ງຽບຫາຍໄປອີກ ໂດຍບໍ່ໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນກັບສະຖານທີ່ດັ່ງກ່າວ. ແລະ ຕໍ່ມາໃນກາງປີ ຄ.ສ. 1980 ຄວາມສົນໃຈຂອງຊາວລາວ ແລະ ໂລກຈຶ່ງກັບຄືນມາອີກຄັ້ງ ແລະ ໂຄງການຢູເນສໂກໄດ້ເລີ່ມຕົ້ນລົງສຳຫຼວດສະຖານທີ່ແຫ່ງນີ້ ແລະ ໃນທີ່ສຸດກໍໄດ້ຮັບເຂົ້າເປັນມໍລະດົກໂລກໃນປີ 2001 ນັ້ນເອງ. ຈົນຮອດປັດຈຸບັນ ພີ່ນ້ອງ ກະຖືວ່າເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ມີຄວາມສຳຄັນ ເຄົາລົບສັກກາລະບູຊາຂອງຊາວລາວ ແລະ ຊາວໂລກທັງຫຼາຍ. ແຕ່ລະປີກໍຈະມີນັກທ່ອງທ່ຽວ ບໍ່ວ່າຈະເປັນນັກທ່ອງທ່ຽວທັງພາຍນອກ ແລະ ພາຍໃນ ຫຼັ່ງໄຫຼກັນເຂົ້າມາຢ້ຽມມາຊົມສະຖານທີ່ດັ່ງກ່າວ ຫຼືວ່າຈະເປັນການມາໄຫວ້ຂໍພອນສັກກາລະບູຊາກະແລ້ວແຕ່ເນາະ. ວ້າວ ພີ່ນ້ອງ ຕອນນີ້ອຸ່ນໃຈຂຶ້ນມາຢູ່ມຸມສູງ ແລ້ວເບິ່ງລົງໄປທາງລຸ່ມພຸ້ນພີ່ນ້ອງ. ແຕ່ວ່າສະພາບອາກາດນີ້ບໍ່ຢາກຈະແຈ້ງປານໃດເນາະຊ່ວງນີ້ ເພາະວ່າມັນກໍອາດຢາກວ່າແລງແດ່ໜ້ອຍໜຶ່ງ ຕາເວັນກຳລັງຈະຕົກດິນພີ່ນ້ອງ. ຈາກລຸ່ມພຸ້ນຂຶ້ນມາກະຫຼາຍຂັ້ນພໍສົມຄວນພີ່ນ້ອງເນາະ. ແຕ່ວ່າຕອນນີ້ຊ່ວງແລງໆແດ່ໜ້ອຍໜຶ່ງ ກະອາກາດຢາກເຢັນລົງໜ້ອຍໜຶ່ງ ກະຖືວ່າໂອເຄເນາະ ຂຶ້ນມາໄດ້. ຖ້າເປັນຕອນບ່າຍໆ ຫຼືວ່າຕອນສວາຍນີ້ອາດຈະຮ້ອນແຮງພີ່ນ້ອງເອີຍ. ດຽວອອກຈາກນີ້ອຸ່ນໃຈຈະພາເລາະເບິ່ງອ້ອມແອ້ມເຂດເທິງນີ້ແຫຼະເນາະ ວ່າມີຫຍັງແດ່ ກ່ອນຈະລົງໄປພີ່ນ້ອງ. ດຽວລອງຂຶ້ນໄປເທິງນີ້ ມີຫຍັງແດ່ເນາະ ຢູ່ຈຸດນີ້ພີ່ນ້ອງ. ເປັນໜ້າຜາເລີຍເນາະ ຖືວ່າສາມາດຂຶ້ນມາສຸດຢູ່ຈຸດນີ້ແຫຼະເນາະ ທີ່ວ່າເພິ່ນອະນຸຍາດໃຫ້ທ່ຽວໃຫ້ຊົມ. ຈະຂຶ້ນໄປເທິງຕື່ມກະຍາກວ່າຍາກແລ້ວພີ່ນ້ອງ ຂຶ້ນບໍ່ໄດ້ ເພາະວ່າເປັນໜ້າຜາສູງຊັນ. ຈຸດທາງໜ້ານີ້ໜ້າຈະເປັນຈຸດທີ່ວ່າເພິ່ນເອີ້ນວ່ານ້ຳສັກສິດເນາະ ນ້ຳສັກສິດທີ່ວ່າອອກຈາກຜາມາພີ່ນ້ອງ. ວ້າວ ທາງໜ້ານີ້ມີຜາໃຫຍ່ເລີຍເນາະ ແຕ່ວ່າຫ້າມຂຶ້ນພີ່ນ້ອງ ຫ້າມຂຶ້ນ. ນີ້ຄືນ້ຳສັກສິດທີ່ວ່າເພິ່ນເຊື່ອຖືກັນມາຕັ້ງແຕ່ບູຮານນະການເນາະ ບໍ່ວ່າຈະເອົາໄປກິນໄປດື່ມ ໃນສະໄໝກ່ອນໜ້າຈະເອົາໄປດື່ມໄດ້ ແຕ່ວ່າຫຼາຍຄົນມາຕອນນີ້ກໍຄືມາເອົານ້ຳນີ້ລູບຫົວເນາະ ເພື່ອຢູ່ເຢັນເປັນສຸກພີ່ນ້ອງ. ນ້ຳສັກສິດ ຄິດວ່ານ້ຳນີ້ອອກຕະຫຼອດປີ ເພາະວ່າອຸ່ນໃຈມາທຸກຄັ້ງ ບໍ່ວ່າຈະເປັນຊ່ວງລະດູແລ້ງ ລະດູຝົນມາກໍຈະມີນ້ຳແບບນີ້ຕະຫຼອດເລີຍ. ດຽວອຸ່ນໃຈຈະພາຂຶ້ນໄປຕື່ມໜ້ອຍໜຶ່ງພີ່ນ້ອງ ຂຶ້ນໄປທາງເທິງນີ້ຕື່ມໜ້ອຍໜຶ່ງເນາະ ເພາະວ່າມີທາງຂຶ້ນໄປ ຈະມີຮອຍພະບາດພີ່ນ້ອງ ຮອຍພະບາດກັບຊ້າງເນາະ ຢູ່ແກະສະຫຼັກໃສ່ໜ້າຜາໂຕນີ້ເລີຍ ຢູ່ນີ້ເລີຍ ຈະເປັນຮອຍພະບາດ ແລ້ວກະມີຮູບຊ້າງຢູ່ທາງລຸ່ມເນາະ. ຖືວ່າເປັນການແກະສະຫຼັກໃສ່ໜ້າຜາໂດຍຕົງເລີຍໂຕນີ້ພີ່ນ້ອງ. ຕອນນີ້ຖືວ່າເປັນຈຸດເປັນເຂດທີ່ອະນຸຍາດຂຶ້ນມາໄດ້ສູງສຸດເລີຍພີ່ນ້ອງ ສູງເລີຍ. ແຕ່ວ່າຢູ່ຈຸດນີ້ເບິ່ງລົງໄປທາງລຸ່ມພຸ້ນອາດຈະບໍ່ເຫັນ ອາດຈະບໍ່ເຫັນ ຈະເຫັນແຕ່ຢູ່ຈຸດເຂດນີ້ເນາະ. ແລ້ວກະມີໂຕທີ່ວ່າເປັນສິມທີ່ວ່າມີພະພຸດທະຮູບຢູ່ທາງໃນ. ສ່ວນວັດພູນີ້ກະສ້າງຂຶ້ນມາຕັ້ງແຕ່ສະໄໝກ່ອນ ເພື່ອຕອບສະໜອງໃຫ້ຊາວຮິນດູນະ ເພື່ອໄວ້ສັກກາລະບູຊາ, ແຕ່ວ່າກະປ່ຽນໄປຕາມຍຸກຕາມສະໄໝພີ່ນ້ອງ, ຈົນສຸດທ້າຍກະປ່ຽນມາເປັນພຸດທະສາສະໜາເນາະ, ມີພະພຸດທະຮູບຢູ່ໃນວັດດັ່ງກ່າວ. ດຽວອຸ່ນໃຈຈະພາໄປເບິ່ງຢູ່ດ້ານນີ້. ເມື່ອກີ້ນີ້ນ້ຳສັກສິດຈະຢູ່ທາງຊ້າຍມືເນາະ, ຖ້າຂຶ້ນມາຈາກທາງລຸ່ມຈະໄປທາງຊ້າຍມື, ແຕ່ວ່າຕອນນີ້ຂຶ້ນມາຈາກທາງລຸ່ມເຮົາລ້ຽວຂວາໄປທາງຂວາມື ຈະມີຮູບແກະສະຫຼັກຂອງໂຕຊ້າງພີ່ນ້ອງ. ດຽວຈະພາໄປເບິ່ງ. ຖືວ່າເປັນໂຕຊ້າງທີ່ວ່າໃຫຍ່ເລີຍລະ. ແລ້ວຢູ່ເຂດນີ້ກໍມີຫີນຫຼາຍເລີຍພີ່ນ້ອງ ຫຼາຍເລີຍ. ແລ້ວຈຸດນີ້ຢູ່ທາງໜ້ານີ້ເພິ່ນວ່າເປັນແທ່ນນັ່ງສະມາທິ ຫຼືວ່າຄ້າຍໆກັບແທ່ນນັ່ງສະມາທິຢູ່ຈຸດນີ້. ໄປຕໍ່ພີ່ນ້ອງ ໄປຕໍ່ ກະໄປຕື່ມໜ້ອຍໜຶ່ງກະຈະຮອດເຂດຮູບແກະສະຫຼັກຂອງໂຕຊ້າງພີ່ນ້ອງ ເປັນຊ້າງໃຫຍ່ເລີຍ. ແລ້ວຢູ່ຈຸດນີ້ ມຸມນີ້ກະສາມາດເບິ່ງລົງໄປທາງລຸ່ມ ເຫັນວິວ ກະສວຍງາມ ເພາະວ່າມັນຈະເປັນໜ້າຜາຊັນເນາະ ສູງຊັນລົງໄປທາງລຸ່ມ. ຕອນນີ້ເລີ່ມຄ່ຳລົງເລື້ອຍໆ ພີ່ນ້ອງ ອຸ່ນໃຈຕ້ອງໄດ້ຍ່າງໄວໜ້ອຍໜຶ່ງ ຕ້ອງໄດ້ເລັ່ງເນາະ ເພາະວ່າຕອນນີ້ຖືວ່າໜ້າຈະເປັນເກືອບເປັນຜູ້ສຸດທ້າຍແລ້ວເນາະ ທີ່ວ່າຍັງຢູ່ຈຸດເຂດນີ້ ແລ້ວກະລູກຄ້າຂອງອຸ່ນໃຈສອງຄົນ ສອງທ່ານພີ່ນ້ອງ. ນີ້ເລີຍພີ່ນ້ອງເອີຍ ຊ້າງທາງໜ້ານີ້ຖືວ່າແກະສະຫຼັກອອກມາໄດ້ດີເລີຍ ຖືວ່າເຫັນຊັດເຈນເລີຍວ່າເປັນໂຕຊ້າງໃຫຍ່ພີ່ນ້ອງ. ແຕ່ວ່າຖ້າເບິ່ງລຽບໄປທາງຂ້າງທາງຫຼັງ ອາດຈະບໍ່ເຫັນຮອຍແກະສະຫຼັກແບບໃຫ້ເປັນຮູບຮ່າງຂອງໂຕຊ້າງ. ດຽວຈະພາຍ່າງອອກໄປທາງນີ້ວ່າມີຫຍັງແດ່ນໍຢູ່ເຂດນີ້ ແຕ່ວ່າຫີນນີ້ຫຼາຍເລີຍພີ່ນ້ອງ ຖະຫຼົມທະລາຍ ແລ້ວກະບາງອັນກະມີການແກະສະຫຼັກເປັນຮູບຮ່າງຕ່າງໆ. ອັນນີ້ບໍ່ແນ່ໃຈວ່າເປັນຫຍັງນໍນີ້. ແລ້ວຢູ່ທາງໜ້ານີ້ຕາມອຸ່ນໃຈຈື່ໄດ້ຈະເປັນຮູບແກະສະຫຼັກ ຄ້າຍໆຄືໂຕຂີ້ແຂ້ເນາະພີ່ນ້ອງ ຈໍລະແຂ້ນັ້ນເອງ ຢູ່ຈຸດນີ້. ເບິ່ງຮູບຮ່າງຮູບຊົງນີ້ເປັນຂີ້ແຂ້ເລີຍພີ່ນ້ອງ ຈະມີຫາງມີຂາຢ່າງຊັດເຈນ ແລ້ວກະເຫັນປາກ ອ້າປາກຢູ່ເນາະ. ເບິ່ງດີໆນີ້ ຄັນຖ້າບໍ່ເບິ່ງດີໆນີ້ອາດຈະບໍ່ຮູ້ເນາະວ່າເປັນໂຕແຂ້. ໂອເຄ ຕອນນີ້ຫຼັງຈາກເລາະຊົມເຂດຊັ້ນເທິງພີ້ ແລ້ວກໍຈະລົງໄປແລ້ວພີ່ນ້ອງ ໄດ້ເວລາລົງໄປ. ແຕ່ວ່າຢູ່ມຸມນີ້ເບິ່ງລົງໄປທາງລຸ່ມກໍເຫັນວິວທຸກຢ່າງຢູ່ທາງລຸ່ມເລີຍ. ເຫັນປາສາດຫີນ ໂຕປາສາດຫີນຢ່າງຊັດເຈນເລີຍ ເບິ່ງຢູ່ເທິງພີ້ເນາະ. ແລະກໍຈະເຫັນເພິ່ນເອີ້ນວ່າບາລາຍ ບາລາຍກໍຄືໜອງນ້ຳທີ່ເຫັນຢູ່ທາງໜ້າພຸ້ນພີ່ນ້ອງ ເປັນໜອງທີ່ວ່າໃຫຍ່ເລີຍ. ຕອນນີ້ເຮົາກໍລົງມາເກືອບຊິຮອດຊັ້ນລຸ່ມແລ້ວພີ່ນ້ອງ ຍ່າງລົງມາ. ຂາລົງນີ້ຖືວ່າສະດວກສະບາຍກວ່າເນາະ ຕອນຂາຂຶ້ນນີ້ຢາກວ່າໃຊ້ພະລັງງານໄປຫຼາຍເຕີບພີ່ນ້ອງ. ຍ່າງລົງມານີ້ກະ ຕອນນີ້ຖືວ່າສວຍງາມເລີຍ ບໍ່ມີຄົນ. ປົກກະຕິກວ່າຈະຖ່າຍໄດ້ພາບແບບນີ້ກະບໍ່ແມ່ນງ່າຍພີ່ນ້ອງ ເພາະວ່າປົກກະຕິມາແຕ່ລະເທື່ອນີ້ຄົນອາດຈະຫຼາຍ ມີນັກທ່ອງທ່ຽວເຕັມເນາະ. ຕອນນີ້ຖືວ່າອ້າງວ້າງພີ່ນ້ອງ ງຽບສະຫງົບ. ສຸດຍອດພີ່ນ້ອງ ປາສາດຫີນອັນເກົ່າແກ່ແຫ່ງໜຶ່ງຢູ່ໃນປະເທດລາວ. ກະຖືວ່າເປັນປາສາດຫີນທີ່ເກົ່າແກ່ກວ່າອັງກໍວັດ ແລ້ວກະປາສາດຫີນຕ່າງໆຢູ່ທີ່ ໂດຍສະເພາະຢູ່ປະເທດກຳປູເຈຍ ຫຼືວ່າຈະເປັນປາສາດຫີນຢູ່ປະເທດໄທພີ່ນ້ອງ. ໂອເຄ ຕອນນີ້ເຮົາເລີ່ມອອກໄປແລ້ວເນາະ ເຮົາຈະເດີນທາງກັບແລ້ວພີ່ນ້ອງ ແຕ່ວ່າເຮົາຕ້ອງໄດ້ນັ່ງລົດໄຟຟ້າກັບໄປທີ່ຈຸດບ່ອນເຮົາຊື້ປີ້ ຫຼືວ່າບ່ອນເຮົາຈອດລົດພຸ້ນ. ກະສວຍງາມເນາະ ສະຖານທີ່ກວ້າງຂວາງເລີຍລະພີ່ນ້ອງເອີຍ. ຕື່ມປະມານຈັກເດືອນໜຶ່ງສອງເດືອນເນາະ ຫຼັງຈາກເຂົ້າຝົນແທ້ໆນີ້ອາດຈະສວຍງາມກວ່ານີ້ ເພາະວ່າຈະມີຫຍ້າຂຽວງາມ ແລ້ວໜອງໂຕເຂດນີ້ກໍຈະມີນ້ຳເພີ່ມຂຶ້ນຕື່ມ. ແຕ່ວ່າຕອນນີ້ກໍເລີ່ມໆລະ ຕົ້ນໄມ້ໃບຫຍ້າຕ່າງໆກໍເລີ່ມຂຽວຂຶ້ນມາ ແຕ່ກໍຍັງບໍ່ຂຽວເຕັມທີ່ເນາະ. ລໍຖ້າຕື່ມປະມານເດືອນໜ້າເດືອນໃນນີ້ຖືວ່າສຸດຍອດ. ແລ້ວອີກຢ່າງຊ່ວງນັ້ນກໍບໍ່ມີນັກທ່ອງທ່ຽວຫຼາຍ ເປັນຊ່ວງ low season ແຕ່ວ່າຖ້າມາມື້ຝົນຕົກນີ້ກໍອາດຈະບໍ່ສະດວກປານໃດ ຕ້ອງມາມື້ຝົນບໍ່ຕົກ ຊ່ວງລະດູຝົນ ແຕ່ວ່າເປັນມື້ຝົນບໍ່ຕົກເນາະ ຖືວ່າສຸດຍອດເລີຍພີ່ນ້ອງ. ຢູ່ທາງລຸ່ມພີ້ເບິ່ງຂຶ້ນໄປກໍສວຍງາມ. ກະຖືວ່າເປັນໂບຮານສະຖານ ຫຼືວ່າສະຖານທີ່ອັນເກົ່າແກ່ ແລະ ສວຍງາມ, ເປັນຊັບສົມບັດອັນມີຄ່າຂອງຊາດລາວເຮົາພີ່ນ້ອງ. ໂອເຄພີ່ນ້ອງ ກະຊິປະມານນີ້ເນາະ ສຳລັບວິດີໂອນີ້. ອອກຈາກນີ້ໄປ ອຸ່ນໃຈກໍຈະກັບໄປຫາທີ່ລົດ, ຫຼັງຈາກນັ້ນກໍຈະຂັບລົດກັບໄປທີ່ປາກເຊນັ້ນເອງ, ຕົວເມືອງປາກເຊ. ກໍຄືອຸ່ນໃຈເວົ້າໄປເນາະ, ອອກຈາກນີ້ໄປຫາເມືອງປາກເຊ ຫຼືວ່າຕົວເມືອງປາກເຊຫັ້ນ ກໍໃຊ້ເວລາຢູ່ປະມານຊົ່ວໂມງໜຶ່ງເນາະ, ໄລຍະທາງປະມານ 40 ກວ່າກິໂລແມັດ ປະມານນີ້ເນາະ. ໂອເຄ ກະເຊັ່ນເກົ່າເຊັ່ນເດີມພີ່ນ້ອງ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຖ້າຫາກວ່າທ່ານໃດໄດ້ເຂົ້າມາແລ້ວ ຍັງບໍ່ທັນໄດ້ກົດຕິດຕາມຊ່ອງອຸ່ນໃຈ ກະສາມາດເຂົ້າໄປກົດຕິດຕາມໄດ້ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເຈີກັນຄລິບຕໍ່ໄປ, ສຳລັບຄລິບນີ້ ສະບາຍດີພີ່ນ້ອງ.